ໂຄດແຮງທຸກຄົນ 200 ml. ສະບາຍດີ ທີ່ນີ້ປາກເຊ. ສຳລັບຜູ້ໃດທີ່ແບບຂີ້ຄ້ານຕີ ຫຼືວ່າຂີ້ຄ້ານແບບຊົງແບບເປັນຜົງ ເປັນຊັອກໂກແລັດ ຊາຂຽວຫຍັງຕ່າງໆຊີ້ນະ, ຫຼັງມີຂອງດີໆທີ່ມານຳສະເໜີ ນັ້ນນີ້ກໍຄືເຄື່ອງຕີເຄື່ອງດື່ມແບບອັດຕະໂນມັດເນາະ, ກົດປຸ່ມດຽວກໍຄືຖືແບບນີ້ເລີຍ. ຢ່າຄິດເລິກ ບໍ່ໄດ້. ໂອເຄ ດຽວຫຼັງຊິມາແກະໃຫ້ເບິ່ງເນາະ ວ່າມັນມີຫຍັງແດ່ທາງໃນກ່ອງນີ້. ອອກຍາກເນາະ. ທາງໃນກໍບໍ່ມີຫຍັງແລ້ວເນາະ. ສຳລັບແກ້ວໂຕນີ້ເນາະ ກໍຄືມັນຈະບອກໃຫ້ປະລິມານ ml ເນາະ ຄືສາມາດເບິ່ງຢູ່ນີ້ໄດ້ເລີຍ. ແລ້ວກໍຈະມີບ່ອນຈັບທີ່ວ່າກັນຮ້ອນ ທີ່ເວລາເຮົາຕີ ເຮົາຈະບໍ່ໄດ້ມາຈັບຈັ່ງຊີ້ເນາະ. ສ່ວນໂຕນີ້ກໍຈະມີປຸ່ມສາກເນາະ ຄືເຮົາສາມາດສາກປຶບ ປຸ່ມສາກມັນຢູ່ນີ້ ແລ້ວກໍແຖມສາຍໃຫ້ພ້ອມ. ເຫັນບໍ່? ດຽວຈະມາລອງຄວາມແຮງຂອງເຄື່ອງຕີໂຕນີ້ເລີຍເນາະ ວ່າຈະເປັນປະມານໃດ. ໂຄດແຮງທຸກຄົນ ຟັງຈາກສຽງ ແຮງບໍ່? ສຳລັບສາຍສຸຂະພາບເນາະ ທີ່ຢາກລົດຄວາມອ້ວນຢູ່ ຫຼື ຢາກລົດໄຂມັນ ດຽວເຮົາຈະມາເຮັດເມນູ ມັດຊະເລມອນເນາະ ນັ້ນກໍຄືຊາຂຽວຕີກັບໝາກນາວ ກິນແບບພຽວໆເດີທຸກຄົນ. 200 ml ນ້ຳກໍຊິປະມານນີ້ເດີ. ໂອເຄ ນີ້ເລີຍ ກິນປະຈຳປະມານ 2 ອາທິດ ເຫັນຜົນເລີຍເນາະ. ລົດໄຂມັນ ເຜົາຜານໄຂມັນໄດ້ດີເນາະ ເວລາເຮົາໄປອອກກຳລັງກາຍ. ໜຶ່ງ ສອງ ສາມ ຟັງສຽງທຸກຄົນ ແຮງບໍ່? ພໍລະ. ຫຼັງຈາກທີ່ເຮົາຕີແລ້ວເນາະ ມັນຈະມີຄວາມລະອຽດເລີຍ ມັນຈະບໍ່ໄດ້ມີແບບເປັນເມັດຜົງເມັດຫຍັງເລີຍເນາະ. ທຸກຄົນສາມາດເບິ່ງໃນນີ້ໄດ້ເລີຍເດີ. ສຳລັບແກ້ວໂຕນີ້ເນາະ ມັນກະໃຊ້ປະໂຫຍດຫຼາຍຢ່າງເນາະ ຄືງ່າຍ ສະດວກ ສະບາຍເນາະ. ເຮົາຢາກໃສ່ນ້ຳກ້ອນກໍຊື້ນ້ຳກ້ອນມາໃສ່ ຕີແລ້ວກໍກິນໄດ້ເລີຍ. ຜູ້ໃດສົນໃຈຄອມເມັນມາເລີຍເດີ ດຽວຫຼັງຈະໄປຊອກມາໃຫ້ທຸກລາຍການເນາະ. ແລ້ວກໍຜູ້ໃດທີ່ແບບມີສິ່ງໃດທີ່ມັນແປກໆ ຢາກໃຫ້ຫຼັງຣີວິວຫັ້ນນະ ຄອມເມັນ